ບາຍດີພີ່ນ້ອງ ມື້ນີ້ທີມງານຂອງເຮົາເນາະ ດົນຕີ ຖືວ່າໄປຈວດໆທີ່ບ້ານລະຍາວໃຕ້ ກຳລັງເດີນທາງອອກໄປພີ່ນ້ອງ. ນີ້ບໍ່ແມ່ນທີມຜູ້ຊາຍບໍ່ນີ້? ນັ້ນແຫຼະ ທີ່ມັນຖ່າຍມາ. ນີ້ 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 ເຮັດຫຍັງ? ນ້ຳໄມ້ເບິ່ງນາທີ. ເຮີ້ຍ ຕ່າງໆ ເປັນທີມງານທັງບ່າວຊາຍ ເສຍຊາຍເພິ່ນ ຈັກເພິ່ນເຮັດຫຍັງລະ ບໍ່ຮູ້ນຳເພິ່ນ ໂຄງການໃຫຍ່ເພິ່ນ. ວ້າວ. ຮອດບ້ານທ່າຫີນພີ່ນ້ອງເອີຍ ຍັງຊິໄປແວ່ເຮືອນນ້ອງມອນອີກ ເຮືອນນ້ອງມອນມີເຫຼົ້າໄຮຂາຍພີ່ນ້ອງເອີຍ ເຫຼົ້າໄຮທ່າຫີນ. ນີ້ຮອດແລ້ວ. ໄຮ ຜູ້ຊື້ໄຮຊ່ວຍຜູ້ຈັກເທື່ອ. ໄຮເສີມຊ່ວຍເດ້. ໄປເອົາໄຮ ເປັນເຫຼົ້າໄຮ. ຕອນນີ້ກໍກຳລັງເດີນທາງອອກແຕ່ບ້ານທ່າຫີນໄປເນາະ ໄປຕໍ່ທີ່ບ້ານລະຍາວພີ່ນ້ອງ. ເສັ້ນທາງຕອນນີ້ກໍພໍຟັງຢູ່ ດຽວໄປຮອດທາງແຍກນີ້ຈັ່ງວ່າກັນ. ທາງນີ້ແຫຼະ. ລ້ຽວຊ້າຍ ທາງແດງກໍລ້ຽວຊ້າຍ. ເຂົາວ່າທາງຍາກ. ອໍ ວ່າຂາເມືອມັນຍາກຢູ່ ແຕ່ວ່າມັນບໍ່ແລ້ວມັນ ແຕ່ວ່າມັນຍາກ ແຕ່ມັນດີ. ມັນດີເກີນ ມັນຍາກແຕ່ວ່າມັນດີ ດີ ຮູ້ຄືກັນ ມັນຍາກແຕ່ວ່າມັນດີ. ທາງໄປເນາະ. ນີ້ຄືທາງໄປບ້ານລະຍາວໃຕ້. ເອົາ ອັນນີ້ນະ ໄປກິນກັບເຂົາ. ອັນນີ້ໄປໃສ່ນ້ຳໃຫ້ບັດເຮັດວຽກ ຖືໃຫ້ເພິ່ນແດ່. ອໍ ໄປກິນເດ້. ຍາວໄປກໍຍາກ. ລຸກນ້ອງໝົດ. ຊາຍແມ່ສະໝໍນີ້ບໍ່ທັນເຖົ້ານະ ຊາຍເນາະ. ແຕ່ວ່າເຮົາບໍ່ໄດ້ໄປກ້າແມ່ນບໍ່ເຫັນ. ບໍ່ກ້າເວົ້າດອກ ເວົ້າອ້າຍໂວ້ຍແຫຼະ. ອ້າຍນັ້ນ ຕຳແໜ່ງອ້າຍນະສ່ຳກັບອັນຜູ້ມາຄືດາວເລີຍເດ້ ສອງດາວ. ບໍ່ກ້າ ມື້ນີ້ກໍມີດອກ ໄດ້ ໄປນະ ເມື່ອກີ້ນີ້ ມີແຕ່ເຄຄານນະ. ນີ້ຖືວ່າກຳລັງຕັ້ງເວທີເນາະ ເຫຼັກລານ. ໂອ້ ວົງນີ້ໃຫຍ່ເວີຍ ໃຫຍ່ເຫຼັກລານ. ວົງຫຍັງນີ້ຫົວໜ້າ? ສາຍເຊຂະມານ. ນີ້ເຈົ້າຂອງວົງເພິ່ນນີ້. ວ້າວ. ບັນທຶກພາບກ່ອນ ແຕ່ວ່າໄວ້ເປັນທີ່ລະນຶກນຳ. ເປັນສະໜາຈະໄດ້ພໍ້ກັນຫຼືບໍ່ອີກ? ມີເຊນຫຍັງຕົວນີ້? ໂອ້ ໜ້າເວທີບໍ່? ທ່ານໄປຊື້ຂອງຢ້ານແລ້ວ. ອັນແລກຕົວນີ້ລາວກໍຕ້ອງເອົາດອກໄຟນັ້ນຫ້ອຍໃສ່. ມັນຈະບໍ່ເວົ້າແຕ່ເຫິງ. ວ້າວ ເວົ້າກໍຊື້ມາຕິມື້ນີ້. ກໍເວົ້າຢູ່ ມື້ຄືນກໍເວົ້າກັບໄອ້ທຽບ. Oh no! ເວົ້າໄປຊື້ມາອີ່ຫຼີໄດ໋. ບອກຕໍ່ສາຍຕູ້ ບໍ່ໄດ້ບອກຖ່າຍຮູບ. ຳລັງຈະເສັດສິ້ນແລ້ວພີ່ນ້ອງເອີຍ ກຳລັງເອົາຕູ້ຂຶ້ນ. ມື້ນີ້ສາຍເຊຂະໝານມື້ນີ້ເນາະ. ປ້າຍປ່ຽນເລີຍຢູ່ສາມປ້າຍພຸ້ນ. ຮ້ອງກໍຮ້ອງບໍ່ເກັ່ງ ລຳກໍລຳບໍ່ເກັ່ງ ກີຕາກໍຫຼິ້ນບໍ່ເກັ່ງ ກີຕາຂ້ອຍກໍຫຼິ້ນບໍ່ເກັ່ງ ມາໂຮງໂຄງເກລ ສາມຂວດສອດແຈ ແປງປອງແປງ ແປງປອງແປງ ແປງ ແປງປອງແປງ ແປງປອງແປງ ປອງແປງປອງແປງ ແປງ ແປງປອງແປງ ແປງປອງແປງ ປອງແປງປອງແປງ. ໄປງານດອງພີ່ນ້ອງ ແລງນີ້ນະ ໂຈະທັງກ່ອນ. ແອມກໍບໍ່ຫຼາຍດອກ ມີຢູ່ສາມໂຕະ ສີ່ໂຕະ ສາມໂຕະ. ໃຊ້ກີຕາກ້ອງເດ້ ລົດກ້ອງເດ້. ມື້ນີ້ເປັນທັງຄອນວອຍ ເປັນທັງຄົບສະໄຕລ໌ເລີຍມື້ນີ້ພີ່ນ້ອງ.